ະບາຍດີພີ່ນ້ອງບ້ານເຮົາ ສະບາຍດີ FC. ມື້ນີ້ບ່າວສົມບູນກະມາແວ່ຢູ່ບ້ານສົບສະລູພີ່ນ້ອງ. ອັນນີ້ຄືຄຸ້ມທີສອງຂອງບ້ານສົບສະລູເດີພີ່ນ້ອງເດີ. ຄຸ້ມໂຕນີ້ກະຈະເປັນຄຸ້ມນ້ອຍຄຸ້ມໜຶ່ງທີ່ຂຶ້ນກັບບ້ານໃຫຍ່ ຂຶ້ນກັບບ້ານຕາຫຼວະພີ່ນ້ອງ. ບ້ານໂຕນີ້ກະມີຢູ່ແປດເກົ້າຫຼັງຄາເຮືອນພີ່ນ້ອງ ປະມານເກົ້າຫຼັງຄາ. ປະຊາກອນກະບໍ່ຫຼາຍປານໃດພີ່ນ້ອງ ບໍ່ຮອດ 100. ບ່າວສົມບູນກະເລາະໄປເລາະມາໃນຂອບເຂດຊົນນະບົດເຂດນີ້ແຫຼະພີ່ນ້ອງ ບໍ່ໄດ້ຄ່ອຍຈະໄດ້ໄປເຂດອື່ນດອກພີ່ນ້ອງເອີຍ ເພາະວ່າບ່າວສົມບູນນະມາດຳລົງຊີວິດຢູ່ເຂດນີ້ ຈະບໍ່ຄ່ອຍໄດ້ໄປຖ່າຍວິຖີຊີວິດຢູ່ເມືອງອື່ນແຂວງອື່ນພໍປານໃດພີ່ນ້ອງ. ຈັ່ງຊັ້ນແຫຼະພີ່ນ້ອງ ຜູ້ທີ່ວ່າເຂົ້າມາເບິ່ງມາຊົມຊ່ອງບ່າວສົມບູນກະເນັ້ນໜັກແຕ່ຮີດຄອງຊົນເຜົ່າບຣູ ແລ້ວກະໝູ່ບ້ານວິວງາມໆນີ້ແຫຼະພີ່ນ້ອງເອີຍ. ຈັ່ງໃດພີ່ນ້ອງກະຢ່າລືມໃຫ້ກຳລັງໃຈບ່າວສົມບູນຄືເກົ່າພີ່ນ້ອງ ເພື່ອວ່າມີກຳລັງໃຈຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງ. ອັນນີ້ຄືໝູ່ບ້ານເດີພີ່ນ້ອງເດີ. ໝູ່ບ້ານນີ້ຢາກຄ້າຍໆຄືໝູປ່າ ເພາະວ່າມັນເຂົ້າຫາກິນຢູ່ໃນປ່າຕະຫຼອດນະພີ່ນ້ອງ ເຮັດໃຫ້ມັນນະເລີຍວ່າເປັນແບບເຄິ່ງໝູ່ບ້ານເຄິ່ງໝູປ່ານະພີ່ນ້ອງ ຄ້າຍຄື ແຕ່ວ່າບໍ່ແຮ່ເດີພີ່ນ້ອງເດີ. ນີ້ ພີ່ນ້ອງສັງເກດເບິ່ງ ຂົນມັນເພິ່ງຢາກຄ້າຍຄືໝູປ່າ ແຕ່ມັນກໍບໍ່ແມ່ນໝູປ່າເດີພີ່ນ້ອງ. ອັນນີ້ເປັນໝູຂອງຊາວບ້ານເຂົາເຈົ້າລ້ຽງພີ່ນ້ອງ. ວ່າຈະແລະທ່ານນະ ອຸ້ມຫຼານຍ່າງເລາະຫຼິ້ນຍາມມື້ແລງພີ່ນ້ອງ. ໝູ່ບ້ານໂຕນີ້ຈະເປັນໝູ່ບ້ານທີ່ສູງແດ່ພີ່ນ້ອງ ຕັ້ງຢູ່ພູພຽງ ທີ່ວ່າສູງກວ່າໜ້າທາງພີ່ນ້ອງ. ລົງມາທາງນີ້ກະເປັນໜ້າທາງພີ່ນ້ອງ ໜ້າທາງຜ່ານກາຍບ້ານເຂົ້າໄປຫວຽດພີ່ນ້ອງ. ແຕ່ໝູ່ບ້ານໂຕນີ້ໄປຫາຫວຽດກະ 8 ຫຼັກພີ່ນ້ອງ ຮອດຫຼັກໝາຍເລີຍ. ງຽບສະຫງັດພີ່ນ້ອງເອີຍ ໝູ່ບ້ານໂຕນີ້ ຊາວບ້ານເຂົາເຈົ້າຍັງບໍ່ທັນມາແຕ່ສວນ. ອີກຄ່ຳໆອີກໜ້ອຍໜຶ່ງ ເຂົາເຈົ້າມາແຕ່ໄຮ່ແຕ່ສວນ ກະຈະຄຶກຄື້ນໜ້ອຍໜຶ່ງ ຄົນຈະຫຼາຍແດ່ພີ່ນ້ອງ. ອັນນີ້ກະເຂົາເຈົ້າຍັງບໍ່ທັນມາສ່ຳນີ້ພີ່ນ້ອງເອີຍ ເພາະວ່າຊ່ວງນີ້ມັນກະກຳລັງ 5 ໂມງພີ່ນ້ອງ 5 ໂມງນີ້ ຊາວບ້ານຍັງບໍ່ທັນມາແຕ່ໄຮ່ແຕ່ສວນເດ້ພີ່ນ້ອງເອີຍ. ເຂົາເຈົ້າໄປເສຍຫຍ້າພີ່ນ້ອງ ລະດູການນີ້ເປັນລະດູເສຍຫຍ້າ ແລ້ວກະສັກເຂົ້າໄຮ່ແດ່ພີ່ນ້ອງ. ຈັ່ງຊັ້ນແຫຼະ ບ້ານນີ້ກໍເລີຍງຽບສະຫງັດ ເພາະວ່າຊາວບ້ານຍັງບໍ່ທັນມາ. ຢູ່ເຂດນີ້ນະ ສະອອນແຕ່ທຳມະຊາດພີ່ນ້ອງເອີຍ. ທຳມະຊາດມັນອຸດົມສົມບູນ ແລ້ວກະມີວິວງາມ ຢູ່ກັບພູກັບຜາ ຖືວ່າສຸດຍອດພີ່ນ້ອງ. ຖ້າໃຜມັກທຳມະຊາດ ມັກວິຖີຊີວິດແບບເກົ່າແກ່ດັ້ງເດີມ ກໍສາມາດມາຫຼິ້ນມາທ່ຽວ ເຂົ້າມາເບິ່ງມາຊົມວິຖີຊີວິດແບບເຕັມໆດ້ວຍຕົວເອງພີ່ນ້ອງເອີຍ. ອັນນີ້ຄືເສົາເຮືອນພີ່ນ້ອງ ເສົາໂຕນີ້ເປັນເສົາໄມ້ແກ່ນຫຼອນ ເຂົາເຈົ້າເອົາມາແຕ່ພູພຸ້ນເດ້ພີ່ນ້ອງເອີຍ. ເອົາມາແລ້ວກໍມາຖາກເປືອກອອກ ເພິ່ນກໍເຮັດເສົາເຮືອນພີ່ນ້ອງ. ນີ້ຄາດວ່າເພິ່ນຈະຕັ້ງເຮືອນໃນຈຸດນີ້ແຫຼະ ນີ້ອີກບໍ່ດົນພີ່ນ້ອງເອີຍ. ເສົານີ້ກໍແບບວ່າຖືກໄຟປ່າພະຍາຍາມມາລວກແດ່ ແຕ່ວ່າໄມ້ເປັນໄມ້ເນື້ອແຂງ ເຂົາເຈົ້າກໍເອົາມາເຮັດເຮືອນໄດ້ພີ່ນ້ອງ. ເຂດນີ້ສ່ວນຫຼາຍຈະອາໄສແຕ່ໄມ້ທີ່ຫາມາຈາກທຳມະຊາດນີ້ ເອົາມາເຮັດເຮືອນ ບໍ່ຄ່ອຍມີດອກ ເພາະວ່າເປັນເສົາປູນນະພີ່ນ້ອງ. ນອກຈາກໄມ້ເອົາມາຈາກທຳມະຊາດແລ້ວ ເພິ່ນກໍຍັງນຳໃຊ້ເຫຼັກນີ້ພີ່ນ້ອງ. ອັນນີ້ຄືເຫຼັກ ເຫຼັກທໍ່ນ້ຳມັນແຕ່ຄາວສົງຄາມພຸ້ນ ເພິ່ນກໍນຳມາເຮັດເສົາເຮືອນພີ່ນ້ອງ. ນີ້ເດ້ ອັນນີ້ຄືເສົາເຫຼັກ ເສົາທໍ່ນ້ຳມັນທີ່ເຂົາເຈົ້າລຳລຽງນ້ຳມັນຕັ້ງແຕ່ຄາວສົງຄາມຫວຽດນາມ ທີ່ວ່າມັນຕົກຄ້າງຢູ່ຕາມພູຕາມຖ້ຳພີ່ນ້ອງ. ຊາວບ້ານໄປພົບໄປເຫັນກະ ເອົາມາເຮັດເສົາເຮືອນ. ເຮືອນຫຼັງນີ້ນີ້ເກືອບວ່າມີແຕ່ເສົາເຫຼັກເບິດພີ່ນ້ອງ ຄົບເບິດເລີຍນີ້ ມີແຕ່ເສົາເຫຼັກເສົາທໍ່ນ້ຳມັນເລີຍພີ່ນ້ອງເອີຍ. ບ່າວສະບູນສັງເກດເບິ່ງ ບໍ່ແມ່ນມີແຕ່ຫຼັງນີ້ເດ້ພີ່ນ້ອງ ຫຼັງໂຕນັ້ນກໍຄືກັນພີ່ນ້ອງ ຫຼັງທາງໜ້ານັ້ນກໍເສົາເຫຼັກຄືກັນນີ້ ເປັນເສົາເຫຼັກເສົາທໍ່ນ້ຳມັນຄືກັນ ເຂົາເຈົ້າເອົາມາເຮັດເສົາເຮືອນ. ເຮືອນນ້ອຍໂຕນີ້ກໍເສົາເຫຼັກຄືກັນພີ່ນ້ອງ ທາງລຸ່ມເປັນເຫຼັກ ເຫຼັກສັ້ນນີ້ພີ່ນ້ອງ ຂຶ້ນມາເທິງເຂົາເຈົ້າຈັ່ງເອົາເປັນເສົາໄມ້ ເສົາເຫຼັກນີ້ກໍດີອີກຢ່າງໜຶ່ງ ຖືວ່າຂີ້ໝ້ຽງເຫຼັກກະບໍ່ຄ່ອຍກິນ ເຫຼັກຕົວນັ້ນເປັນເຫຼັກສະແຕນເລດ ແລ້ວກະປວກກະບໍ່ຄ່ອຍກິນເສົາພີ່ນ້ອງ. ຈຸດດີຂອງມັນເຮັດໃຫ້ເຮືອນນີ້ກະສາມາດຢູ່ກຸ້ມຫຼາຍປີໄດ້ພີ່ນ້ອງເອີຍ. ເຮືອນຕົວນີ້ອາດຈະເປັນເຮືອນຂອງຜູ້ສາວໂສດເດີພີ່ນ້ອງເດີ ເຮືອນຫຼັງນີ້ເດີ. ຍາມກາງຄືນລະຜູ້ສາວໂສດຈະມານອນລວມກັນນີ້ ຜູ້ສາວໃນໝູ່ບ້ານນີ້ອາຍຸ 14 ປີຂຶ້ນເມືອ ເພື່ອໄວເປັນສາວຈະມານອນໂຮມກັນຢູ່ຈຸດນີ້ ເພື່ອວ່ານອນລໍຖ້າຜູ້ບ່າວມາລົມນະພີ່ນ້ອງ. ຜູ້ສາວຈະມີຈັກຄົນກໍຢ່າ ແມ່ນມານອນເຮືອນຫຼັງນີ້ໝົດພີ່ນ້ອງເອີຍ. ເຮືອນໂຕນີ້ກະເປັນເສົາເຫຼັກຄືກັນພີ່ນ້ອງ ຫຼັງນີ້ກະເສົາເຫຼັກພີ່ນ້ອງ ກະເກືອບວ່າຈະທຸກຫຼັງຄາເຮືອນໃນບ້ານພີ່ນ້ອງເອີຍ ມີແຕ່ເສົາເຫຼັກເບິດ ເສົາທໍ່ນ້ຳມັນນະພີ່ນ້ອງ ເອົາມາເຮັດເສົາເຮືອນ ຄືບ່າວສະບູນເວົ້າລະ ເປັນທໍ່ທີ່ເສດສົງຄາມຖິ້ມປະໄວ້ ເອົາມານຳໃຊ້ເປັນປະໂຫຍດ ເອົາມາເຮັດເສົາເຮືອນພີ່ນ້ອງເອີຍ. ຍາມແລງໆ ຢືນຈຸດນີ້ ແສງແດດສ່ອງໃສ່ພູພີ່ນ້ອງ ຈະເຫັນວິວທີ່ງາມອີກອັນໜຶ່ງເລີຍພີ່ນ້ອງເອີຍ. ໄປເບື້ອງນັ້ນກໍຈະມີບ້ານອີກບ້ານໜຶ່ງພີ່ນ້ອງ ໄປທາງນັ້ນ ພີ່ນ້ອງສັງເກດເບິ່ງຈະເຫັນກົກພ້າວນະ ອັນນັ້ນຄືບ້ານຄືກັນພີ່ນ້ອງ ເປັນບ້ານໃຫຍ່ຕົວນະ ຕົວນີ້ນະເປັນບ້ານນ້ອຍທີ່ບ່າວສົມບູນຢືນນີ້ນະ ເປັນບ້ານນ້ອຍ ເປັນກຸ່ມບ້ານນ້ອຍທີ່ຂຶ້ນກັບບ້ານໃຫຍ່ເດີພີ່ນ້ອງເດີ. ເຮືອນເຂົາເຈົ້າກໍປຸກເປັນພັກໆເລີຍພີ່ນ້ອງເອີຍ ປຸກເປັນພັກຕຳດິນເລີຍ ນີ້ ຢູ່ລຸ່ມຫັ້ນກໍເປັນພັກໜຶ່ງພີ່ນ້ອງ ຂຶ້ນມານີ້ກໍເປັນອີກພັກໜຶ່ງ ຖືວ່າຂຸດດິນແລ້ວກໍຕັ້ງເຮືອນໃສ່ ມາເທິງອີກກໍເປັນອີກພັກໜຶ່ງ ແລ້ວກໍຂຸດດິນ ປັບໃຫ້ມັນພຽງ ແລ້ວກໍຕັ້ງເຮືອນໃສ່. ຕົວນີ້ຄືກັນພີ່ນ້ອງ ນີ້ ເຂົາເຈົ້າຂຸດດິນປັບມັນພຽງ ກໍຈະຄາດ ຕົວນີ້ອາດຈະເປັນເຮືອນກໍ່ພີ່ນ້ອງ ຫຼືວ່າຈະເປັນໂຮງຮຽນອີ່ຫຍັງຈັກຢ່າງນີ້ແຫຼະ ເພາະວ່າເຂົາເຈົ້າໃສ່ປູນເທຄານຂ້າງໃນ. ຢູ່ໃນພັກເທິງກໍມີເຮືອນອີກພີ່ນ້ອງ ເກືອບເປັນພັກເປັນພັກ. ໄປເທິງພຸ້ນກໍເປັນຫຼັງສຸດເລີຍ ກໍມີເຮືອນປະມານສອງຫຼັງສາມຫຼັງພີ່ນ້ອງ. ບ່າວສົມບູນສັງເກດເບິ່ງບ້ານນີ້ ຖືວ່າຈະເປັນບ້ານທີ່ບໍ່ຄ່ອຍມີເຮືອນຫຼັງໃຫຍ່ພີ່ນ້ອງເອີຍ ສ່ວນຫຼາຍຈະເປັນເຮືອນແບບປຸກກັບປຸກແບບຢາກຄ້າຍໆຄືກັນນະພີ່ນ້ອງ. ຊົງເຮືອນນີ້ຢາກຄ້າຍຄືກັນ ຫຼັງກໍບໍ່ໃຫຍ່ ມີແຕ່ຫຼັງສ່ຳນີ້ພີ່ນ້ອງ. ອັນນີ້ຖືວ່າໃຫຍ່ສຸດ ນີ້ກໍແມ່ນເຮືອນກັນພີ່ນ້ອງ ບໍ່ແມ່ນຄອກໄກ່ ບໍ່ແມ່ນຄອກແບ້ ອັນນີ້ເປັນເຮືອນກັນ. ບໍ່ຄ່ອຍມີເຮືອນຫຼັງໃຫຍ່ພີ່ນ້ອງ ບ້ານຕົວນີ້. ເຮັດຫຍັງ? ໂອ້ ຜູງແຫບໍ່? ແຫເຮັດໃໝ່ບໍ່ນີ້? ຫຶ? ຊື້ໃໝ່ບໍ່ ຫຼືສານເອງ? ຊື້ບໍ່ ຫຼືສານເອງ? ສານເອງ. ໂອ້ ຕົວໃໝ່ຫຼືຕົວເກົ່ານີ້? ຕົວເກົ່າບໍ່? ເອີ ແປງເອົາ ມັນຂາດແລ້ວແປງເອົາບໍ່? ແຫນີ້ບໍ່ມີເຜົາເນາະ ແຫເນາະ. ສ່ວນຫຼາຍແຫເຂດນີ້ເຂົາເຈົ້າຈະບໍ່ມີເຜົາພີ່ນ້ອງ ເພາະວ່າເປັນແຫທີ່ຕຶກຕາມນ້ຳເຊ ມັນເປັນຫີນພີ່ນ້ອງ. ຖ້າເປັນເຜົາແລ້ວເຮົາຕຶກລົງໄປແລ້ວເຮົາຫາວບໍ່ໄດ້ ອາໄສວ່າຫວ່ານງົມໃສ່ກວບປາແລ້ວກະງົມເອົານະພີ່ນ້ອງ ບໍ່ໄດ້ຫາວເອົາຄືແຫຢູ່ນ້ຳຫ້ວຍທຳມະດາເຮົາ. ອັນນີ້ຄືແຫຫາກິນຢູ່ຕາມຫ້ວຍທີ່ວ່າມີຫີນ ແຫປະເພດນີ້ຈະເໝາະສົມທີ່ສຸດນະພີ່ນ້ອງເອີຍ. ຢູ່ຜູ້ດຽວບໍ່ນີ້? ໄປໃສເບິດ ລູກຫຼານຢູ່ໃສ? ໄປຫຼິ້ນ ໄປຫຼິ້ນ. ຄ່ຳແລ້ວຍັງໄປເນາະ. ແງະນຶມອັນເຈັດສະໄລນີ້ ກວ້າງບໍ່? ເຮັດຢູ່ໃສ? ຢູ່ພູ ຢູ່ເຊ? ຢູ່ເທິງພູ. ໂອ້ຍ ຢູ່ລູ ອໍ ໂດຍເນາະ ແຖວນັ້ນເນາະ. ຫຶ? ຢູ່ ເອົາ ພີ່ນ້ອງ ເລາະບ້ານຄຸ້ມນ້ອຍຕົວນີ້ກະຮອບເບິດບ້ານແລ້ວພີ່ນ້ອງເອີຍ. ມີພຽງແປດເກົ້າຫຼັງຄາເຮືອນເທົ່ານັ້ນ ບໍ່ຫຼາຍ. ແລ້ວບ່າວສົມບູນກໍຈະເດີນທາງກັບແລ້ວພີ່ນ້ອງເອີຍ ເພາະວ່າມັນກໍຄ່ຳແລ້ວ ເສັ້ນທາງກັບເມືອກໍຍັງໄກເຕີບພີ່ນ້ອງ. ບ່າວສົມບູນຈະເດີນທາງເຂົ້າເມືອງເຊໂປນ ຄາດວ່າ 2 ຊົ່ວໂມງ ຈັ່ງຊິຮອດເຊໂປນພີ່ນ້ອງ ເພາະວ່າຕອນນີ້ຄ່ຳ 5 ໂມງ ອີກ 2 ຊົ່ວໂມງຮອດເຊໂປນກໍຄ່ຳເຕີບ. ສຳລັບຄລິບນີ້ກໍຝາກໄວ້ຢູ່ທີ່ບ້ານນ້ອຍຄຸ້ມນີ້ພີ່ນ້ອງເອີຍ. ກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມພີ່ນ້ອງ. ຂໍຂອບໃຈ.